ໄດ້ມາຫາບ່າວພອນເຖິງທີ່. ສະບາຍດີຊ່າງ. ສະບາຍດີ. ມາເບີກເງິນບໍ່? ເຈົ້າ ເອົາໝົດແລ້ວບັດນີ້. ເອົາເບິດ. ເຈົ້າ. ຄິດວ່າມື້ອື່ນອີກສອງມື້ແລ້ວບໍ່? ແລ້ວ ຄັນບໍ່ແລ້ວກໍສືບຕໍ່ໃນຫັ້ນແຫຼະ. ຫາກແຕ່ເງິນນີ້ເອົາໝົດ. ອັນໂຕເກາະກະເທີບນະ 3 ລ້ານ 5 ນະພີ່ນ້ອງ ແລ້ວກໍ ເຈົ້າ ຄັນຫ້ອງນະ 7 ແສນ. ເອົາ ຂອບໃຈຫຼາຍໆ. ໜຶ່ງ ສອງ ສາມ ສີ່ 4 ລ້ານ 2 ແສນ ກໍຄື 3 ລ້ານ 5 ບວກ 7 ແສນ ກໍເປັນ ເຈົ້າ 4 ລ້ານ 2 ແສນເນາະ. ເຈົ້າ. ອີກ 2 ວັນ. ເອົາເນາະພີ່ນ້ອງ ເປີດພາບມາກະບ່າວພອນກໍມາຢູ່ທີ່ບ້ານນ້ອງໄກ່ທົງໄກ່ທອງເນາະ ເຊິ່ງມື້ວານນີ້ທາງຊ່າງເພິ່ນກໍນຳໄປຫາບ່າວພອນເຖິງທີ່ພັກເນາະ ເພິ່ນໄປຂໍເບີກເງິນເບິດເນາະພີ່ນ້ອງ. ຄ່າຕໍ່ເຕີມຫ້ອງນະ 7 ແສນນະພີ່ນ້ອງ ແລ້ວກໍຄ່າຕໍ່ເຕີມອັນນ່າ ຕໍ່ເຕີມແຊັກໂຕນີ້ມານະ 3 ລ້ານ 5. ສະບາຍດີ. ເພິ່ນວ່າຊິໃຫ້ແລ້ວມື້ນີ້ບໍ່ທາງຊ່າງ? ໂດຍ. ເພິ່ນຊິເລັ່ງມືໃຫ້ມື້ນີ້ເນາະ. ໂດຍ. ແຕ່ບໍ່ຮູ້ວ່າຊິແລ້ວຫຼືບໍ່. ຈັກຊິແລ້ວບໍ່ລະ ຫາກລາວ ແຕ່ວ່າສັງກະສີນີ້ ມີແຕ່ວ່າທາງບ່າວພອນຈະສັ່ງມາພ້ອມກັບບ້ານນ້ອງລິນດາ. ໂດຍ. ມາພ້ອມແລ້ວກໍຊິສັ່ງມາເລີຍ ແລ້ວກໍຊິໃຫ້ເພິ່ນໃຊ້ເລີຍ. ອາດຈະເປັນມື້ອື່ນມື້ຮື ໝາຍເຖິງວ່າເພິ່ນແລ້ວ ແລ້ວເພິ່ນໄປເຮັດເຮືອນຫຼັງອື່ນ ເວລາສັງກະສີມາກະໃຫ້ເພິ່ນມາຕອກໃຫ້ເນາະ. ໂດຍ. ກະລາຄານີ້ກະສົມເຫດສົມຜົນຢູ່ເນາະພີ່ນ້ອງ ເພາະວ່າບັນໄດນີ້ເພິ່ນໃຊ້ເວລາຢູ່ 2 ວັນເຕັມໆ ຈັ່ງສຳເລັດ. ມັນບໍ່ມີຫີນ ຄັນວ່າມີຫີນມັນແລ້ວແຕ່ມື້ວານນີ້ແລ້ວ ຕົວນີ້ຮະ. ນັ້ນແຫຼະ ກະບ່າວພອນກະຊິໄດ້ຫາລົດຊ່າງເນາະພີ່ນ້ອງ ຫາລົດຊ່າງໄປຊື້ຫີນອີກປະມານ 3 ຫາ 4 ກະສອບ ສອບປະມານນີ້ນະພີ່ນ້ອງ. ໂດຍ. ສອບລະ 30,000 ກີບ. ກະມື້ນີ້ກະຊິໄດ້ຫາລົດທາງຊ່າງເພິ່ນໄປແກ່ເອົາອັນນ່າຫີນສາມສອບສີ່ສອບເນາະພີ່ນ້ອງ ເພື່ອຈະເທໂຕນີ້ເນາະ ພໍ່ສົມພອນ. ໂດຍ. ກະຄືເພິ່ນເທແລ້ວເນາະພີ່ນ້ອງ ເພິ່ນເທແລ້ວມັນຍັງບໍ່ສູງພໍເນາະ. ໂດຍ. ແລ້ວເພິ່ນກະຊິໄດ້ເທອີກ. ໂດຍ. ເທອີກປະມານ 15 ເຊັນ ກະພໍດີອົມບັນໄດໄປເລີຍ ອົມໄມ້ໄປເລີຍເນາະພີ່ນ້ອງ. ໂດຍ. ໂຕຖານໂຕນີ້ກະຊິໄດ້ເອົາອອກເນາະ. ໂດຍ. ເພິ່ນໃຊ້ເວລາຢູ່ 2 ວັນເຕັມໆ ຈັ່ງສຳເລັດ. ເປັນໃດ ງາມບໍ່ພໍ່ສົມພອນ? ງາມຢູ່. ງາມເນາະ. ໂດຍ. ກຳລັງດີເລີຍ ບັນໄດ ບັນໄດໃຫຍ່. ໂດຍ. ກວ້າງ ສ່ຳນີ້ກຳລັງດີ. ແຕ່ກະໃຫ້ເພິ່ນເອົາໄມ້ 48 ເຮັດເລີຍ ກະງາມເນາະພີ່ນ້ອງ. ໂດຍ. ກະບໍ່ແຕກຕ່າງກັບອັນນ່າລູກຕິ່ງ. ບ່າວພອນວ່າເຮັດແບບນີ້ແຫຼະງາມເນາະພໍ່ສົມພອນ. ໂດຍ. ລູກຕິ່ງມັນກົມໂພດ ມັນຕ້ອງແບບນີ້ ບ່າວພອນມັກ ພີ່ນ້ອງ ແບບນີ້ແຫຼະ ແລ້ວກະໃສ່ຫຼົບຫຼ່ຽມມັນງາມ. ມັນກະຊິແຫວກແນວແດ່ ລູກຕິ່ງນະ ບາງທີໄມ້ກົມໆເນາະ ບາງທີເພິ່ນຕອກບໍ່ສອງດ້ານ ມັນກະຢາກໝຸນ. ອັນນີ້ຄືແໜ້ນປັກເລີຍ. ແຕ່ໂຕນີ້ກະ ຄັນແມ່ນຊື້ອັນໂຕອັນເຂົາເອີ້ນຄືສັງ ເສົາບັນໄດນະ 5 ແສນ ບໍ່ໄດ້ພໍ່ສົມພອນ. ໂດຍ. ໂຕນີ້ນະ 5 ແສນກີບ ສະເພາະອັນດຽວ. ເຂົາເຮັດເອົາເອງ. ອັນນີ້ມີແຕ່ວ່າເພິ່ນໄປປາດເອົາເສົາທີ່ມັນດອກ ແລ້ວເພິ່ນມາເຮັດ ກະໂອເຄເນາະພີ່ນ້ອງ ເປັນໄມ້ຈິກ. ໄມ້ຈິກ ໄມ້ຮັງ. ແຕ່ກະຊິມີເລັກນ້ອຍ ກະປົກກະຕິເນາະພີ່ນ້ອງ. ອັນນີ້ເຂົາເອີ້ນຖືກໃຈເນາະ ບ່ອນມັນດອກຫັ້ນນະ. ກະມີແຕ່ວ່າ ຖ້າແມ່ນໄດ້ທາສີນີ້ກະຊິອັນນັ້ນຢູ່. ອັນນີ້ນະ 5 ແສນໄດ໋ ຖ້າແມ່ນເຮົາໄປຊື້ອັນຂອງລູກຕິ່ງແທ້ນະນະ. ໂດຍ. ແຕ່ໂຕນີ້ກໍຊິສັ່ງມາພ້ອມກັບບ້ານນ້ອງລິນດາແຜ່ນໜຶ່ງ ກໍພໍດີໃສ່. ມື້ນີ້ເພິ່ນວ່າຊິເຮັດອີ່ຫຍັງ ແປ້ນລົມບໍ່ໄວ້ ຫຼືອີ່ຫຍັງນີ້ແຫຼະ ກ້ານລົມໄວ້. ເຂົາຊິເຮັດອັນນັ້ນ ເຂົາຊິມຸງໂຕນັ້ນເລີຍ. ຊິມຸງກວມ ໂຕນັ້ນເລີຍບໍ່? ເຂົາຊິມຸງໄວ້ໂຕນັ້ນ. ເຊິ່ງຫຼາຍໆຄົນກໍວ່າ ບ່າວພອນຕັດອອກແລ້ວເຮັດເຊຍລົງຈັກບໍ່ດີ ເພິ່ນວ່າເນາະ. ເຊຍລົງຄືດ້ານທາງນັ້ນ ດ້ານທາງເກາະທາງນັ້ນ ເຊຍລົງແລ້ວເຮັດເປັນອັນນັ້ນນະ ເຮືອນຄົວເນາະພີ່ນ້ອງ. ກະຢ້ານ ຈັ່ງວ່າເນາະ ບ່າວພອນກະຈັກຊິເຮັດຈັ່ງໃດ ກະອາດຈະໄວ້ໄປຊີ້ແຫຼະ ພໍໄດ້ເຮືອນເພິ່ນກວ້າງ. ຖ້າຊິເຊຍມັນກະຕ້ອງເອົາຮື້ອອກອີກ ຮື້ຫຼາຍຫຼົບຫຼາຍຕ່າວເນາະ ພໍສົມຄວນ. ຖ້າຊິເຊຍມັນກະຕ້ອງຮື້ອີກ. ອັນນີ້ກໍມຸງປະໄວ້ຫັ້ນແລ້ວກໍແລ້ວແລ້ວ. ມີແຕ່ມຸງປະຫັ້ນແຫຼະ. ວ່າພື້ນດັງໄຟກໍອາດຈະດັງທາງນີ້ກໍວ່າໄດ້. ເພິ່ນກໍຊິກໍ່ອອກຫຍ້ານັ້ນນີ້. ບໍ່ ບ່ອນຊິດັງໄຟພຸ້ນ ຊິເຮັດ ຮະ? ຊິເຮັດທາງນັ້ນ. ຢູ່ພຸ້ນບໍ່? ໂດຍ. ໂອ້ ຄືແຮ່ງໄກແທ້ບັດນີ້. ບໍ່ ບ່ອນນັ້ນ ຄືບໍ່ເຮັດບ່ອນໜ້ານີ້ ພໍ່ສົມພອນ? ບໍ່ ເດີນເອົາໄວ້ໃຫ້ມັນເປັນອັນນັ້ນ ມັນບໍ່ມີບ່ອນອັນນັ້ນແຫຼະ. ອັນນັ້ນມັນກວ້າງເຕີບນະ. ອໍ ຊິເຮັດທາງຫຼັງ. ໂດຍ. ແຮງໄກ. ທາງໜ້ານີ້ເອົາໄວ້ເຮັດອັນນັ້ນ ເປັນບ່ອນ ເຄື່ອງປຸງພັດຢູ່ພີ້ ພັດບ່ອນດັງໄຟພັດຢູ່ພຸ້ນ ຊິບໍ່ໄດ້ຍ່າງໄປຍ່າງມາບໍ່ ພໍ່ສົມພອນ? ບໍ່ ແລ້ວກໍຂຶ້ນນີ້ກໍແລ້ວ. ອໍ ກໍຄືຊິຮຸບເຄື່ອງປຸງມາໄວ້ຢູ່ພີ້. ໂດຍ. ແລ້ວກໍເວລາຂຶ້ນມາຈາກພຸ້ນ ແລ້ວກໍຂຶ້ນບັນໄດຂຶ້ນໄປກິນໃນນີ້ເລີຍ. ໂດຍ. ອໍ ອໍ ຄັນວ່າເຮັດກິນເຮັດອັນຫຍັງ ແລ້ວກໍບາງເທື່ອກໍກິນເຂົ້າໃນຕາລາງເຮືອນນີ້ກໍແລ້ວ. ກໍຄືເຮັດທາງດ້ານຫຼັງບາດນີ້ເນາະ. ໂດຍ. ອ່ະ ໄປ ພາທ່ານຜູ້ຊົມເລາະເບິ່ງກ່ອນ ພີ່ນ້ອງເອີຍ. ບັນໄດກະເຈັດຂັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ກໍຖືວ່າບັນໄດນີ້ຂັ້ນນີ້ຢາກຫ່າງແດ່ຈັກໜ້ອຍໜຶ່ງ. ບ່າວພອນຄິດເອົາເໝາະເອົາເໝາະເນາະພີ່ນ້ອງ ຄິດວ່າຢ້ານໄມ້ເຊີລາຜານີ້ບໍ່ພໍ ສະຫຼຸບແລ້ວພໍເນາະພີ່ນ້ອງ. ຢູ່ຂ້າງລ່າງເຫຼືອປະມານ 10 ກວ່າແຜ່ນ ຖືວ່າພໍເລີຍ. 20 ປາຍ 20 ບໍ່ ພໍ່ສົມພອນ? ໂດຍ. ມີແຕ່ວ່າໃຫ້ເພິ່ນດຳເນີນການໂຕນີ້ຕໍ່. ໂຕນີ້ກໍນີ້ຍັງນີ້ ນີ້ຍັງສອງແຜ່ນ. ໂອ້ໂຫ ຖືວ່າໂອເຄເລີຍ. ນີ້ຊິໃຫ້ເພິ່ນເອົາຂຶ້ນສຸດໂຕນີ້ ຕໍ່ຂຶ້ນສຸດ. ຄືວ່າໂຕນີ້ບໍ່ໃສ່ສຸດກໍໄດ້ ໂຕນັ້ນໃສ່ໂຕນີ້ແລ້ວກໍແລ້ວ. ບໍ່ໃສ່ບໍ່? ບໍ່ ໃສ່ແຕ່ທາງນອກນີ້ແລ້ວແລ້ວ. ອໍ ແມ່ນບໍ່? ແມ່ນແລ້ວ ດຽວນີ້ໃສ່ແຕ່ໂຕນີ້ເລີຍ ໃສ່ໂຕນີ້ກວບ ນີ້ກວບໝົດແລ້ວກໍແລ້ວ ໂຕນັ້ນບໍ່ໃສ່ກໍໄດ້. ບໍ່ໃສ່ກໍໄດ້ບໍ່? ເພາະມັນຢູ່ໃນເດ້. ໂຕນີ້ໃສ່ສຸດເນາະ ພໍ່ສົມພອນເນາະ. ໂດຍ. ບໍ່ໃຫ້ຄົນປີນເຂົ້າເນາະ. ໂດຍ. ມີແຕ່ກັບໂຕນີ້ ແລ້ວກໍໂຕນີ້ເນາະ ໂຕນີ້ໃຫ້ໃສ່ສຸດເນາະ. ໃສ່ສຸດເລີຍໂຕນີ້. ບໍ່ ຂ້າງໃນຫ້ອງນີ້ນະ. ໂຕນີ້ນະ. ໂຕນີ້ຄັນວ່າຊິໃສ່ກໍໃສ່ ໃສ່ ໃຫ້ເພິ່ນໃສ່ ເນາະ. ໃສ່ໃຫ້ມັນຮອດພີ້ແລ້ວກໍແລ້ວ. ເພາະໄມ້ເຮົາກໍເຫຼືອຢູ່ເດ້. ນີ້ມີເດ້. ເສດນີ້ ເສດມັນ ເສດມັນຫຼາຍເດ້. ເສດນີ້ກໍຈັບໃສ່ ພໍຕໍ່ກໍຕໍ່ໄດ້ ຕໍ່ກໍງາມຄືກັນເນາະພີ່ນ້ອງເດ້. ໂດຍ. ກໍບໍ່ໄດ້ແມ່ນຊິວ່ານັ້ນ ມີແຕ່ໃຫ້ໃສ່ສຸດ ທາງນັ້ນກໍໃສ່ສຸດ ທາງນັ້ນເພິ່ນວ່າບໍ່ໃສ່ເນາະ. ບໍ່ໃສ່ກໍໄດ້ເທົ່ານັ້ນຮະ. ເພາະວ່າມັນຕັນ ຕັນເນາະ. ມັນມີແນວຕັນແລ້ວເດ້. ປະມານນີ້ເນາະ ຫ້ອງນ້ອງພອນກໍຖືວ່າສວຍງາມພີ່ນ້ອງເອີຍ ເໝາະສົມນອນສອງຄົນໄດ້ ພໍດີງາມເລີຍຫ້ອງນີ້. ຫ້ອງພໍ່ກັບແມ່ລະຢູ່ຫັ້ນ ແລ້ວກໍຫ້ອງນ້ອງປຸ້ຍນ້ອງນາງຢູ່ຫັ້ນ. ຍາມຮ້ອນນີ້ບໍ່ຢາກຄິດສະພາບເລີຍ ພໍ່ສົມພອນ. ບໍ່. ໂອ້ ມີປ່ອງອ່ຽມຢູ່. ມັນມີບ່ອນນອນໃນທາງນີ້ກໍມີ. ສົມມຸດວ່າບໍ່ຢາກຍ້າຍກໍມີປ່ອງອ່ຽມຢູ່ ໄຄທັງສອງດ້ານກໍເຢັນ. ໂດຍ. ແມ່ນໆ ຄິດວ່າບໍ່ມີປ່ອງອ່ຽມນີ້ຢູ່ ງານເຂົ້າເດ້ພີ່ນ້ອງ ຍາມຮ້ອນເນາະ. ຍາມຮ້ອນກໍມານອນນີ້ກໍໄດ້ພີ່ນ້ອງເອີຍ. ນອນນີ້ກໍໄດ້. ແລ້ວກໍນອນແຖວນີ້ເນາະ ພໍ່ສົມພອນ. ໂດຍ. ກໍເຢັນສະບາຍນີ້. ຍາມຮ້ອນນີ້ຂ້ອຍຊິມານອນນີ້ ສົມມຸດຂ້ອຍນະ. ມັນອຶດບໍ່ນອນ ແລ້ວກໍນອນ ຊິນອນໃສກໍນອນໂລດ ຍາມຮ້ອນ. ຄັນວ່າຍາມໜາວຫັ້ນ ຫາບ່ອນອຸ່ນ. ແມ່ນລະ ກະບ່າວພອນກໍຊິໄດ້ຊື້ອັນນ່າ ບານພັບ ແລ້ວກໍມືຈັບ ແລ້ວກະອີ່ຫຍັງ ກອນປະຕູອີກແລ້ວ ມາໃສ່ໂຕນີ້ເນາະພີ່ນ້ອງ ໃສ່ໂຕນີ້. ຄັກເນາະພີ່ນ້ອງ ບັດນີ້ສາມຫ້ອງ. ທີແລກນະ ຖ້າວ່າຊິເຮັດສາມຫ້ອງນະ ຖ້າວ່າໄດ້ ຄືວ່າແລ້ວມັນກໍນ້ອຍເນາະພີ່ນ້ອງ. ຖ້າວ່າເຮົາຊິເຮັດໂຊນນີ້ເປັນສາມຫ້ອງແລ້ວມັນຈະນ້ອຍ ແຍກໃສ່ກໍດີ ກັນມີປ່ອງອ່ຽມເດ້. ນີ້ເພິ່ນມາແລ້ວ. ທາງຊ່າງມາແລ້ວ ເພິ່ນວ່າຈະເລັ່ງມືໃຫ້ແລ້ວມື້ນີ້. ບໍ່ພໍ ຄິດວ່າບໍ່ແລ້ວດອກມື້ນີ້. ຍັງແຕ່ ຢ້ານມື້ອື່ນ ມື້ອື່ນຈະສຳເລັດອີ່ຫຼີ. ເຂົາຊິເຊາະອັນນີ້ ແລ້ວກໍໃສ່ລູກຕິ່ງ ແລ້ວກໍ ກົບອັນນີ້ກໍຕ້ອງໃຊ້ເວລາອີກນີ້ເນາະ. ກົບນີ້ກໍຍັງບໍ່ຫຼາຍດອກ. ໃຊ້ເວລາຢູ່ປະມານ 1 ຊົ່ວໂມງພຸ້ນແຫຼະ. ແລ້ວກໍຍັງຊິຖ້າໃສ່ຕົວນີ້ກັບແອບຮະ. ແລ້ວກໍຊິໃຫ້ເພິ່ນແລ່ນໄລເຕີອີກຂອບຕົວນີ້ ນີ້ ແຕ່ວ່າໄລເຕີຮອດຕານີ້ນະພີ່ນ້ອງ ຮອດຕານີ້ ເພາະວ່າຖ້າເພິ່ນຊິເຊາະເຮົານີ້ ມັນປະຈຳຕົວນີ້ເນາະ. ເນາະ. ເພິ່ນພັດວ່າຖະໜັດແບບນີ້ເນາະພີ່ນ້ອງ. ຖ້າແມ່ນວ່າກົກໄມ້ແລ້ວ ແລ່ນໄຮເຕີໄວ້ ໄລເຕີ ຫຼື ໄຮເຕີ ບ່າວພອນເອີ້ນຖືກຢູ່ບໍ່? ອັນນີ້ກໍໃຊ້ເພິ່ນລົບຫຼ່ຽມຄືກັນເດີພີ່ນ້ອງ ໃຫ້ເພິ່ນລົບຫຼ່ຽມຄືກັນ ເສົາ ລົບຫຼ່ຽມ ລົບຫຼ່ຽມ. ອາລາ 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 ລະ ເກີຍ ຊຶ່ງ FC ຫຼາຍໆທ່ານກະຍິນດີນຳຄອບຄົວເພິ່ນພີ່ນ້ອງ. ບາງທ່ານເພິ່ນກໍວ່າ ໃນບ່ອນນີ້ ຖ້າວ່າເປັນໄປໄດ້ເນາະ ຖ້າປິດກໍດີ ເພິ່ນວ່າ. ອັນນີ້ຄືເພິ່ນສົມມຸດຊື່ໆເນາະພີ່ນ້ອງ ກໍຄືເຮັດແລ້ວບໍ່ໄດ້ປິດດອກໂຕນີ້. ຖ້າປິດນີ້ມັນກໍຊິມືດໂຊນນີ້ເນາະ ອັນນີ້ເຮົາໃຫ້ມັນສະຫວ່າງ ໃຫ້ມັນເຢັນເດ້ ນອນນີ້ໄດ້ ໃກ້ປ່າໄມ້. ບໍ່ໄດ້ຍາກ ຍາມຝົນກໍໃຊ້ນະ ຜ້ານະ ດຶງລົງເນາະ ຜ້າບັດ ຮອດຍາມວິດແລ້ວກໍເອົາອອກ. ແມ່ນລະ ບໍ່ໄດ້ຍາກດອກ ມັນມີຜ້າບັດແລ້ວກໍ ສະຫຼຸບແລ້ວປະຕູຫ້ອງນ້ອງພອນນີ້ໄຂດ້ານນອກເດີພີ່ນ້ອງ ໄຂໄປທາງນັ້ນ ໄຂໄປດ້ານນອກ. ເຊິ່ງມື້ຄລິບກ່ອນກະໂຊເລກັນຢູ່ວ່າຊິເຂົ້າດ້ານໃນບໍ່ ຫຼືດ້ານນອກ ກະສະຫຼຸບແລ້ວດ້ານນອກ ເປີດໄປທາງນັ້ນ ເປີດໄປທາງນັ້ນ. ກໍໃສ່ເບື້ອງນີ້ແລ້ວກໍ ຖືກຕ້ອງ. ສະໄໝໃໝ່ຕ້ອງຂັ້ນຫ້ອງແບບນີ້ແຫຼະ ພໍ່ສົມພອນ. ໂດຍ. ບໍ່ແມ່ນວ່າຄືສະໄໝກ່ອນເຮັດເຮືອນໃຫຍ່ໆ ແລ້ວກະບໍ່ໄດ້ຂັ້ນຫ້ອງ ໂລ່ງເລີຍ ຕ້ອນຮັບແຂກເນາະ. ໂດຍ. ຈາກທີ່ບ່າວພອນໄປສອບຖາມຄົນລຸ້ນ 50-60 ປີ ເພິ່ນບອກວ່າ ເວລາແຂກຄົນມາກໍນັ່ງເທິງເຮືອນຕ້ອນຮັບແຂກ ແຕ່ສະໄໝນີ້ບໍ່ແມ່ນແລ້ວ ສ່ວນຫຼາຍເພິ່ນຈະມັກນັ່ງຕາລ່າງເນາະ. ໂດຍ. ເພິ່ນບໍ່ຢາກຂຶ້ນນະເທິງໂຮງເທິງເຮືອນນະ ສ່ວນຫຼາຍ. ໂດຍ. ມີເຕັນມີຫຍັງກໍນັ່ງຂ້າງລ່າງເອົາ. ໂດຍ. ແບບນີ້ແຫຼະເປັນສ່ວນໂຕ ສ່ວນໂຕຂອງໃຜຂອງລາວ ນ້ອງພອນ ນ້ອງປຸ້ຍ ນ້ອງນາງ ພໍ່ກັບແມ່ ນ້ອງໄກ່ທອງ. ງາມແບບນີ້ ມີແຕ່ວ່າຕຽມຂຶ້ນເນາະພີ່ນ້ອງ. ໂດຍ. ແຕ່ບໍ່ຮູ້ວ່າມື້ໃດເນາະ. ໂດຍ. ຫຼັງປີໃໝ່ບໍ່ ຫຼືວ່າກ່ອນປີໃໝ່. ກະມື້ນີ້ ມື້ອື່ນ ອີກສອງມື້ ສອງມື້ສຳເລັດຄັກໆ ຄິດວ່າ ເກັບລາຍລະອົງລະອຽດອີກ. ໂຫດຕິ. ໃສ່ສະ ເອະ ບໍ່ ອີດໂປດຊາບບໍ່? ແລ້ວແຕ່ ເອີ ຊື່ແມ່ນເນາະ ເອີ ໂນ່ ມັນບໍ່ຈຸກເດ້ ຕາໂປດຊາບກໍບໍ່ໄດ້ ແຕ່ວ່າຕາມໄປໂປດຊາບ ມັນນຳແຕ່ ສະຫງາດເຮົາ ແລ້ວສະຫງາດບາດຊອບ ນະບາດຊອບຊື່ສະຫງາດ ເອີ ເລີຍ. ໄປ ລົງຂ້າງລ່າງບັດນີ້. ເຈາະເລີຍ ຊອກລູກຕິ່ງເລີຍ ມາຊອກລູກຕິ່ງເລີຍ. ໄປ ໄປ. ເອົາ ພີ່ນ້ອງເອີຍ ດຽວແວະມາເບິ່ງສວນເພິ່ນກ່ອນ. ອັນນີ້ເປັນສວນທີສອງຂອງເພິ່ນເນາະ. ໂດຍ. ໂອ້ ງາມເນາະ ຖືວ່າງາມ. ໝາກຖົ່ວນີ້ມັນບໍ່ອອກຫຼາຍ ມັນຢາກເນົ່າແດ່. ອັນນີ້ກໍປູກ ຖົ່ວປຸ່ມບໍ່ ພໍ່ສົມພອນ ຫຼືໝາກຖົ່ວ? ໝາກຖົ່ວປີນີ້ແຫຼະ. ອໍ ບໍ່ໄດ້ຊື້ໄດ໋ ໝາກຖົ່ວນະ. ບໍ່ໄດ້ຊື້ບໍ່? ບໍ່. ຈັກເດືອນຈັກຊິເປັນໝາກ? ຢູ່ຄືເດືອນປາຍມັນກໍເປັນລະ. ອັນນີ້ຫາກໍ 10 ປາຍມື້ມັນ 10 ປາຍມື້ໄດ້ຊ່ຳນີ້ລະ. ໂດຍ. ຜັກກາດກໍເລີ່ມມັນໃຫຍ່ແລ້ວນີ້ ຈັກຊິໄປປູກຢູ່ໃສອີກ. ຮະ? ວ່າຜັກກາດນີ້ມັນ ມັນຊິບໍ່ມີບ່ອນປູກແລ້ວ ມັນຫຼາຍໂພດ ຢູ່ພຸ້ນກໍມີ. ຖ້າສົມມຸດວ່າເຈົ້າມີສວນເພີ່ມເນາະ ເຈົ້າຊິປູກເບິດເລີຍບໍ່? ຊິປູກໝົດແລ້ວ. ຖ້າສົມມຸດວ່າມີສວນຄັກໆ ໃສ່ຕາໜົງຕາໜ່າງເພີ່ມແບບນີ້ນະ ແລະເຮັດຮົ້ວຈົບດີ ຊິປູກເບິດດິນເລີຍບໍ່? ໂດຍ. ໂອ້ ອັນນີ້ມັນບໍ່ມີ ແລ້ວກໍເຮັດເອົາຊ່ຳນີ້. ສ່ວນຫຼາຍມັກປູກຫຍັງເປັນພິເສດ? ໝາກແຕງບໍ່ ຫຼືໝາກຖົ່ວ? ໝາກແຕງ ໝາກຖົ່ວກໍປູກ. ໝາກເຜັດເນາະ. ທາງແມ່ນ້ອມວ່າ ຄັນວ່າໄດ້ດິນແລ້ວກໍຊິປູກໝາກສາລີ. ອໍ ເຈົ້າວ່າຊິງາມຢູ່ບໍ່ລະດິນແບບນີ້? ໝາກສາລີຫະ? ດຽວເຂົາໃສ່ຝຸ່ນ ດຽວກໍເຮົາຮອດແລ້ວກໍມັນກໍງາມ. ໃສ່ຝຸ່ນໃສ່ຫຍັງເນາະ. ໂດຍ. ແລ້ວກໍຟູນດິນ ຟວນດິນຂຶ້ນ. ໂດຍ. ເຮົາຂຸດໆໆແບບນີ້ ແລ້ວມັນໝຸ່ນໆແບບນີ້ກໍຮອດແລ້ວກໍປູກ. ອໍ ປູກໝາກສາລີ ອັນນ່າ ຫັດຍາກບໍ່ ຫຼືວ່າສ່ຳກັນກັບໝາກແຕງ? ໝາກສາລີຫັ້ນກໍ 3 ເດືອນ. ໝາກຖົ່ວຫັ້ນກໍ 2 ເດືອນ. ໄດ້ຂາຍບໍ່ໝາກສາລີ ຊາວນາປູກ? ຄັນປູກຫຼາຍກໍໄດ້ຂາຍ. ຂ້ອຍວ່າຈັກວ່າໝາກແຕງກັບໝາກຖົ່ວບໍ່ຈັກໄດ້ຂາຍກວ່າ. ໝາກສາລີກໍເຂົາຂາຍເປັນສອບ ສອບໜຶ່ງ 450,000. ແມ່ນບໍ່? ໂດຍ. ອໍ 300 ເອີຍ 500 ກວ່າບາດພີ່ນ້ອງ ສອບໜຶ່ງຫັ້ນໄດ໋. 450,000. ໂອ້ ມັນແພງດຽວນີ້ ຂະໜາດວ່າເປັນໝາກກໍໝາກລະ 10,000 ດຽວນີ້. ໝາກໜຶ່ງຫະ? ໂດຍ. ຕົວນ້ອຍຫັ້ນກໍໝາກ 5,000. ອໍ ໄດ້ຂາຍຢູ່ຊັ້ນເນາະ. ໂດຍ. ໝາກນ້ອຍໆ ສ່ຳແຂນນີ້ ສ່ຳບ້ອງແຂນນີ້ 5,000 ໃຫຍ່ 10,000. 10,000 10,000 ເຂົາຂາຍແຕ່ໃນຕະຫຼາດ ເຂົາຊື້ມາແຕ່ສະຫວັນພຸ້ນ. ໄດ້ຂາຍຢູ່ຊະ ຖ້າມີສວນນີ້ຊິເຮັດໝາກສາລີເນາະ. ໂດຍ. ຖ້າວ່າມີທີ່ດິນນັ້ນນີ້. ອັນນີ້ກໍຂໍປອກ ອັນນີ້ຂໍປູກໃນເຈົ້າຂອງດິນນະພີ່ນ້ອງ. ໄປຂໍເພິ່ນ ເພິ່ນວ່າປູກໂລດ ເພິ່ນວ່າ ລາວໃຫ້ປູກ ແຕ່ວ່າເລື່ອງດິນນັ້ນລາວບໍ່ໃຫ້ພີ່ນ້ອງເອີຍ. ຫັ້ນເດ້ ທີ່ພໍ່ສົມພອນໄປຂຸດເອົາທາງໜ້າເດ້ ທີ່ມັນນູນໆ ຂຸດມາຖົມນີ້ ລາວບໍ່ໃຫ້ຂຸດ ລາວວ່າ ເພາະວ່າລາວຢ້ານດິນລາວບົກ ເພາະລາວຊິຖົມທາງໜ້ານະ. ນີ້ແຫຼະ ຄັນວ່າແລ້ວນະ ກໍຊິເອົາດິນອັນນີ້ແຫຼະ ຊິຂວັດໆໄປພຸ້ນໝົດ. ຊິເອົາອັນດິນເສດຕົວນີ້ໄປເຂົ້າຕາລາງບໍ່? ໂດຍ. ຊິເອົາດິນອັນນີ້ແຫຼະ ຂວັດ. ລົດເຂັນກໍບໍ່ມີບໍ່ ພໍ່ສົມພອນ? ບໍ່. ມື້ນັ້ນໄປຢືມລົດເຂັນຂອງເຂົາເຈົ້າບໍ່? ມີແຕ່ຢືມຂອງເຂົາເຈົ້າໝົດ. ຈົກມີບໍ່? ຈົກມີ ອັນນີ້ ຈົກ ສວ່ານ ສຽມມີເນາະ. ນີ້ຄືສວ່ານ. ມາເດ້ເນາະພີ່ນ້ອງ ເພິ່ນໄປຂຸດອັນນັ້ນແຫຼະ ເຈົ້າຂອງດິນເພິ່ນບໍ່ໃຫ້ຂຸດ. ອັນເດ້ເນາະ ເພາະນັ້ນມັນນູນເນາະ ພໍ່ສົມພອນເນາະ. ໂດຍ. ແລ້ວເພິ່ນບໍ່ຢາກໃຫ້ຂຸດເອົາ ເພິ່ນຈັກມາຖົມຕາລາງ ເພິ່ນຖົມໄດ້ໜ້ອຍດຽວໜຶ່ງ. ຂໍກໍເຂົາບໍ່ໃຫ້. ບໍ່ໃຫ້ບໍ່? ບໍ່. ເຂົາວ່າບໍ່ໃຫ້ເດ້ ຄັນວ່າເຈົ້າຢາກໄດ້ພຸ້ນ ລົງໄປເອົາຢູ່ໜອງພຸ້ນ. ຢູ່ເຊພຸ້ນ? ບໍ່ ໜອງພຸ້ນ ຢູ່ລຸ່ມ. ພໍແຮງເພິ່ນຊິໄດ້ຂົນມາເນາະ. ໂດຍ. ພຸ້ນ ໜອງອັນພຸ້ນ ມັນກໍໄກໜຶ່ງພີ່ນ້ອງ. ບໍ່ ເວລາກໍມີຫົວໂພນເນາະ ຫົວໂພນບ່ອນໃດບ່ອນໜຶ່ງສູງໆນະ ກະຂຸດເອົາ ແຕ່ໃນຫັ້ນເພິ່ນບໍ່ໃຫ້ພີ່ນ້ອງເອີຍ. ທີ່ຈິງລົດຂາຍດິນກໍລົດລະ 500 ບາດ ແຕ່ກໍບໍ່ມີເງິນດອກ ເນາະ. ກໍໄດ້ລົດໜຶ່ງກໍມາຖົມ ເນາະ. ບໍ່ ມັນຍາກສາຍໄຟ ມື້ນັ້ນຫັ້ນບອກເຂົາຈົກໃຫ້ແລ້ວນີ້. ອໍ ແມ່ນບໍ່? ລາວວ່າເຂົາຊິຈົກໃຫ້ຊື່ໆດອກ ຫາກມັນຄາສາຍໄຟ ມັນຕ່ຳໂພດ ລາວວ່າ. ນີ້ເດ້ນີ້ເນາະ ເພິ່ນມາຂຸດເອົານີ້ແຫຼະມື້ວັນກ່ອນ ເຈົ້າຂອງດິນເພິ່ນບໍ່ໃຫ້ຂຸດ. ເຂົາບໍ່ໃຫ້ຂຸດ ອັນນີ້ເຂົາວ່າບໍ່ໃຫ້ຂຸດໄດ໋. ມັນແວບລົງໃນດິນເພິ່ນ. ນີ້ມື້ນັ້ນລົດຈົກມາຫາ ຂ້ອຍຊິໃຫ້ຈົກນີ້ ທາງລາວວ່າຈົກບໍ່ໄດ້ ມັນຕຳສາຍໄຟ. ອໍ ລົດຈົກກາຍມານີ້. ໂດຍ ແລ້ວເຈົ້າໃຫ້ເພິ່ນຈົກນີ້. ກໍໃຫ້ຈົກໃນນີ້. ແລ້ວຈົກເປັນຜຸຍໆ ເປັນຜຸຍໆຂຶ້ນນະບໍ່? ໂດຍ. ແລ້ວເຈົ້າຊິຂົນໃສ່ຕາລ່າງເຈົ້າ? ແລ້ວຂ້ອຍຊິຂົນໄປ. ອໍ. ແຕ່ວ່າຂ້ອຍເຂົ້າບໍ່ໄດ້ນີ້ ມັນຕຳ. ລົດຈົກຄ້າຍໆ ເພິ່ນຊິໄປເຮັດອັນນ່າ ຂົວຈົມນະບ່ອນນີ້ ແລະຈັກເພິ່ນມາຈອດຫຍັງນະນີ້. ແລ້ວເພິ່ນຈອດຖ້າໝູ່. ແລ້ວທາງພໍ່ສົມພອນວ່າ ຈົກໃຫ້ຂ້ອຍແດ່ຈັກບ່ວງສອງບ່ວງ ເຮັດຈົກຂຶ້ນເປັນຜຸຍເປັນຜຸຍ ແລ້ວເພິ່ນວ່າມັນຄາອັນນີ້. ມັນຄາສາຍໄຟນີ້. ແຕ່ວ່າລົດໃຫຍ່ນະເຂົ້າໄດ້ ລົດແກ່ດິນນະ ສົມມຸດວ່າເນາະ ເຂົ້າມາບ່ອນນີ້ເຂົ້າໄດ້ ຖອກນັ້ນ ສົມມຸດວ່າ. ບໍ່ໄດ້ມີອັນນ່າ ຄັນວ່າອັນນັ້ນກໍຍູ້ຂຶ້ນຫັ້ນໄດ້. ມັນເປັນສາຍໂທລະສັບຈັ່ງຊີ້ນະ ໄປຍື້ຂຶ້ນບ່ອນຫັ້ນນີ້ ສາຍໄຟບໍ່ ຫຼືສາຍໂທລະສັບ? ສາຍໄຟ. ໂອ້. ເຂົ້າເຮືອນເດ້. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ ກໍໄດ້ມາອັບເດດທາງຫ້ອງນອນນ້ອງພອນເນາະ. ໂດຍ. ທາງຊ່າງເພິ່ນກໍໄດ້ຂັດລຽບຮ້ອຍລະ. ໂດຍ. ມີແຕ່ຊິໃສ່ອັນບານພັບ ແລ້ວກໍມືຈົງມືຈັບ ແລ້ວກໍເຮັດຮາວລູກຕີງ ແລ້ວກໍຕໍ່ເຕີມຝາໂຕຢູ່ໃນຫ້ອງໃຫ້ມັນສຸດ. ເອົາລະ ພໍ່ສົມພອນ ສຳລັບຄລິບນີ້ຂ້ອຍຂໍໂຕຈົບຄລິບກ່ອນເດີ. ຈ້າ. EP ໜ້າມາພໍ້ກັນໃໝ່. ສະບາຍດີ. ສະບາຍດີ.